ເຈົ້າເຄີຍສົງໄສບໍ່ວ່າ ເປັນຫຍັງຄົນຄົນໜຶ່ງພຽງແຕ່ລົງມາຈາກລົດຈັກແລ້ວເຕັ້ນຢູ່ໄຟແດງ ພຽງບໍ່ກີ່ວິນາທີກັບມີຄົນເບິ່ງເປັນລ້ານ? ຄລິບນີ້ຖືກຖ່າຍຢູ່ອຸດອນທານີ ແລະ ຖືກນຳໄປແຊຕໍ່ກັນຫຼາຍບ່ອນ ຈົນກາຍເປັນຄລິບທີ່ຄົນໃນໂຊຊຽວນັ້ນພາກັນເວົ້າເຖິງໃນມື້ນີ້. ຄລິບນີ້ນັ້ນ ຜູ້ຊາຍຄົນນີ້ຂີ່ລົດຈັກມາຈອດຢູ່ໄຟແດງ ແລ້ວກໍລົງມາເຕັ້ນຕາມພາບທີ່ເຫັນຢູ່ໄຟແດງ. ຈຸດທີ່ໜ້າສົນໃຈຄື ມັນບໍ່ແມ່ນເວທີ, ມັນບໍ່ແມ່ນງານຄອນເສີດ ແລະ ບໍ່ແມ່ນການສະແດງທີ່ຈັດໄວ້. ມັນເກີດຂຶ້ນຕອນທີ່ທຸກຄົນກຳລັງລໍຖ້າໄຟແດງ. ແລະ ນີ້ແຫຼະຄືເຫດຜົນທີ່ຄລິບນີ້ດຶງຄົນໃຫ້ຢຸດເບິ່ງ. ເພາະຄົນເຮົາບໍ່ຄາດຄິດວ່າໃນຂະນະທີ່ລົດກຳລັງຈອດລໍຖ້າໄຟຂຽວ ຈະມີຄົນໜຶ່ງລົງມາເຕັ້ນຢູ່ກາງຖະໜົນ. ຄວາມບັງເອີນນີ້ແຫຼະທີ່ເຮັດໃຫ້ຄລິບນີ້ມັນເບິ່ງແລ້ວຢາກເບິ່ງອີກ. ບາງຄົນເຂົ້າມາຊົມວ່າເຕັ້ນເກັ່ງ, ບາງຄົນກໍບອກວ່າຖ້າຕົນເອງເຈີເຫດການແບບນີ້ກໍຄົງຢືນເບິ່ງຄືກັນ. ແລະ ນີ້ຄືສິ່ງທີ່ຄລິບໄວຣັລຫຼາຍຄລິບນັ້ນມີຄືກັນ, ກໍຄືບໍ່ຈຳເປັນຕ້ອງມີເລື່ອງໃຫຍ່. ບາງຄັ້ງພຽງແຕ່ມີເຫດການທີ່ຄົນບໍ່ຄາດຄິດ, ມັນອາດຈະເກີດຂຶ້ນຖືກຈັງຫວະ ກໍສາມາດກາຍເປັນຄລິບຫຼາຍລ້ານວິວໄດ້. ຖ້າເປັນທ່ານກຳລັງຈອດໄຟແດງ ແລ້ວເຫັນຄົນລົງມາເຕັ້ນຢູ່ຕໍ່ໜ້າ, ທ່ານຈະຢືນເບິ່ງ ຫຼື ທ່ານຈະຫຍິບໂທລະສັບຂຶ້ນມາຖ່າຍ? ລອງບອກກັນເບິ່ງ.